ໃຫ້ຜູ້ຍິງເຮັດວຽກເນາະ ເພາະວ່າຜູ້ຊາຍເຮັດວຽກຫຼາຍແລ້ວຕອນກາງຄືນ. ມ່ວນແລງ ມ່ວນແລງນະ. ຜູ້ຊາຍກໍເຮັດວຽກເດ້ກາງຄືນ ຜູ້ຍິງເຮັດວຽກກາງເວັນ ແມ່ນບໍ່ລູກ? ແມ່ນໆໆ. ເອີ ເຮັດວຽກກາງຄືນ ແມ່ນ. ເອົາ ຍາວຕໍ່ທຸກຄົນ. ພະເອກ ສະບາຍດີພີ່ນ້ອງເນາະ ສະບາຍດີ FC ສູ່ໝ່ອງສູ່ບ່ອນ. ມື້ນີ້ຢູ່ທີ່ຫ້ອງການບ້ານປາກໍ ເຂົາເຈົ້າມາກັນຫຼາຍຄົນແຮງມື້ນີ້ ຊິພາມາເຮັດວຽກລວມທຸກຄົນ ຍັງມາບໍ່ທັນເບິດ ເຮັດວຽກລວມເບິດບ້ານ. ຊ່ວງນີ້ບໍ່ໄດ້ໄປໃສ ຊ່ວງນີ້ກໍເລີຍໄດ້ມາເຮັດວຽກລວມຢູ່ທີ່ບ້ານປາກໍ ເຊິ່ງເປັນບ້ານຂອງບ່າວພູເອງ. ເຂົາເຈົ້າຊິໃຫ້ຖາງຫຍ້າ ຕອນນີ້ຍັງຖ້າ ຄົນຍັງມາບໍ່ທັນເບິດ ມາບໍ່ທັນຄົບ. ສົງໄສຊິໃຫ້ຖາງຫຍ້າບໍ່ ທີ່ຫ້ອງການ. ອັນນັ້ນ ບ່ອນນັ້ນຈະເປັນທະນາຄານບ້ານ ທະນາຄານບ້ານເລີຍ. ອັນນີ້ເປັນຫ້ອງການເດີທຸກຄົນ ລວມຢູ່ຫ້ອງການບ້ານ. ຊ່ວງຝົນນີ້ມັນຈະເປື້ອນແດ່ ງົວກໍເຂົ້າມານອນ. ໂອ້ຍ ຍັງຖ້າຫຼາຍໆຄົນຢູ່ ບໍ່ທັນໄດ້ຮູ້ວ່າພໍ່ບ້ານເພິ່ນຊິໃຫ້ເຮັດວຽກຫຍັງ ຊິໃຫ້ຖາງປ່າຢູ່ໃສເນາະ. ຖ້າເບິ່ງໄປນຳກັນທຸກຄົນ ດຽວບ່າວວົງຊິພາພີ່ນ້ອງໄປເບິ່ງວ່າຊິໄດ້ເຮັດວຽກຫຍັງ ຊິໄດ້ຖາງປ່າຢູ່ໃສເນາະ. ທຸກຄົນ ຕອນນີ້ກໍໄດ້ຮູ້ແລ້ວວ່າພໍ່ບ້ານເພິ່ນໃຫ້ເຮັດວຽກຫຍັງ ເຊິ່ງເພິ່ນບອກວ່າໃຫ້ໄປຖາງປ່າຫຍ້າ ແບ່ງກັນສອງທີມເນາະ ທີມໜຶ່ງຢູ່ຫ້ອງການ ທີມໜຶ່ງຢູ່ໂຮງຮຽນປະຖົມຂອງບ້ານ ທີມໜຶ່ງກໍຊິຖາງຢູ່ນີ້ແຫຼະ. ເບິ່ງຫຍ້າກໍຫຼາຍເຕີບນະທຸກຄົນ. ຖ້າວ່າຈາກຕັດນີ້ແປັບດຽວ. ເອົາ ແບ່ງທີມ ຍິງໃສ່ ຍິງໃສ່ ຈັກ ໄປໂຮງຮຽນເນາະ ໄປໂຮງຮຽນເນາະ ໄປ ເອົາ ມັນຮອດແລ້ວບໍ່ 20 ຄົນ ມັນບໍ່ໄດ້ 20 ຄົນນະ. ໂອ້ ເສື້ອໂຫຼນີ້ນຳກົ້ນຜູ້ສາວເລີຍເນາະ. ໄປໂຮງຮຽນພຸ້ນ. ໂອ້ ວ່າເມຍປ່ອຍນີ້ຍ່າງນຳກົ້ນຜູ້ສາວເລີຍເນາະ. ເອົາ ເຮັດ ໄອ້ນ້ອງເຮັດ. ເອົາ ໄປໂຮງຮຽນ ມັນຍັງບໍ່ເປື້ອນປານໃດ. ໂອ້ ເອົາລູກນີ້ຍ່າງນຳກົ້ນຜູ້ສາວເລີຍເນາະ. ໂອ້ ໂອ້ ຍ່າງນຳກົ້ນຜູ້ສາວເລີຍ. ຕອນນີ້ກຳລັງຊິອອກໄປເດີ່ນໂຮງຮຽນປະຖົມທີ່ບ່າວພູຕະກີ້ກະຮຽນຢູ່ນີ້ແຫຼະທຸກຄົນ ຈົນຈົບຊັ້ນ ປ.5. ແບ່ງທີມກັນ ເພາະວ່າເຂົາເຈົ້າຢູ່ໄຮ່ຢູ່ນາແດ່ ບໍ່ໄດ້ມາ. ທາງ ຫຼົບ ຫຼົບ ລູກຫຼານ ຫຼົບ ພາກັນຫຼົບ ຫຼົບ ມັນຕ້ອງມີເຮືອມີແຮງ ຕັດມັນຍາກຫັ້ນ ຫຼົບ ພອດ ພອດ ຫຼົບຫັ້ນ ຈະໄປຫຼົບມັນຍາກອີ່ສັງວະ ຜ້າກໍຖືມາເນາະ ຜ້າກໍຖືມາ ແຕ່ວ່າບໍ່ຖືໄດ້ ແຕ່ວ່າ ນະພີ່ນ້ອງ ເຮັດວຽກບັດນີ້. ຮະ ຖ່າຍເລີຍ ເອົາ ຟັນມືຕົວເອງໄດ໋. ຖາມບັກຫຍ້າວະນີ້ ເອົາ ເຮັດວຽກ. ບໍ່ກອງຈະເຮັດຈັ່ງໃດ? ເອົາ ໄດ້ງານໃໝ່ເດ້ທຸກຄົນ. ອອກແຮງງານ ຍ້ອນຍຸກຄາວຍັງນ້ອຍ ສະໄໝເຂົ້າໂຮງຮຽນ. ໂອ້ໂຫດ. ໂອ້ ແລ້ວຢູ່ບໍ່ມື້ນີ້? ບໍ່ແລ້ວຫວາ? ຖືວ່າເອົາຈັກມາເນາະ. ຜູ້ນ້ຳມັນ ຜູ້ບໍ່ມີຈັກເອົານ້ຳມັນມາ. ແປັບດຽວຈັກຕັດ. ເອົາ ທຸກຄົນ ດຽວເຮັດວຽກກ່ອນ ດຽວຊິມາອັບໃຫ້ພີ່ນ້ອງໄດ້ເບິ່ງ ວ່າຊິແລ້ວຫຼືບໍ່ແລ້ວເນາະ. ດຽວບ່າວພູຊິພາເບິ່ງ. ເອົາ ພີ່ນ້ອງ ອັບເດດສະຖານະການຕອນນີ້ ຍົກເລີກຈາກຖາງບັກຫຍ້າມາຖາງປ່າແທນເນາະ ເພາະວ່າປ່າມັນກໍຫຼາຍແຮງ. ເບື້ອງຫຼັງຂອງໂຮງຮຽນປະຖົມ. ມື້ອື່ນບໍ່ເຂົ້ານີ້? ມື້ອື່ນຕ້ອງການມາສົ່ງ. ຕົວນີ້ໄດ້ມັນຫຼາຍແດ່ເນາະ ຫຼາຍດີພີ່ນ້ອງເອີຍ. ເອົາ ເຮັດໂລດ ເຮັດ. ໂອ້ ມີຫົວອີກເດ້. ເອົາ ເຮັດໂລດ ເຮັດ. ໂອ້ ເໝາະໃຫ້ເພິ່ນບໍ່ ຜ້າຍາວ ຄືແນ່ເນາະ. ໄກ່ຍາວຖືກໝ່ອງ ໄກ່ຖືກຕາໜ່າງຕິ. ເອົາ ເຮັດ ຢ້ຽວເຮັດ. ໂອ້ຍ ເນາະ. ດຽວຊິໃຫ້ພີ່ນ້ອງເບິ່ງວ່າຄວາມຮົກເຄືອສ່ຳໃດ ວ່າໃຊ້ເວລາຈັກນາທີຈັ່ງຊິແລ້ວ. ດຽວຖ້າເບິ່ງຕອນມັນແລ້ວເນາະທຸກຄົນ ຊິອັບເດດໃຫ້ພີ່ນ້ອງໄດ້ເບິ່ງ. ເອົາ ພີ່ນ້ອງ ຕອນນີ້ ເມື່ອກີ້ນີ້ປ່າຮົກໆເນາະ ຕອນນີ້ແປນແລ້ວເນາະ. ຖືວ່າ ໄວສົມຄວນແລ້ວເນາະ ເພາະວ່າຊາວບ້ານເຮົາມາຫຼາຍຄົນເຕີບ ສາມັກຄີກັນ ຖາງປ່າໃຫ້ນັກຮຽນ. ມື້ນີ້ຖືວ່າອາກາດດີແດ່ ມັນບໍ່ແດດປານໃດ. ຖ້າວ່າອາກາດແດດແຮງ ໂອ້ ບໍ່ໄຫວ. ຢູ່ທາງຫຼັງກໍມີຫຼາຍຄົນນີ້ ຍັງຢູ່ເທິງຂ້າງ. ຝາກຂ້າງ. ເອົາ ເຮັດວຽກ ເຮັດວຽກ. ມັນໃຈເຮັດໄດ້ເຂົາ ຜູ້ບອກກໍຄືແຖວນະ ບອກໃຫ້ຕັດຖິງບໍ່ຕັດ ບອກໃຫ້ບໍ່ຕັດກໍບໍ່ຕັດ ຕັດເລີຍ ເຮັດວຽກເນາະລູກເນາະ. ຕັດກ່ອນ. ອັນນີ້ຈະເປັນໂຮງຮຽນທຸກຄົນ ເຂົ້າຮຽນນີ້ ປ.5 ຄາວຕະກີ້ກໍເຂົ້າຮຽນນີ້ແຫຼະທຸກຄົນເອີຍ. ຍ້ອນຍຸກ ຍ້ອນຍຸກ ຍ້ອນສະໄໝ ຄາວຍັງນ້ອຍ. ໂອ້ ມີການເປີດຕູ້ອີກ. ໂອ້ ມື້ນີ້ອາກາດດີແຮງ. ນາຍຄູເພິ່ນເປີດເພງໃຫ້ຟັງອີກ. ນີ້ມັນເຕະຕອງເຂົາຢູ່ນີ້ ບໍ່ໄດ້ມາບໍ່? ກຸ່ມນີ້ມີແຕ່ຜູ້ຍິງເນາະ ກຸ່ມນີ້. ຜູ້ຊາຍບໍ່ເປັນຕາ. ໃຫ້ຜູ້ຍິງເຮັດວຽກເນາະ. ເອົາ ເຮັດວຽກ ເຮັດວຽກ ໃຫ້ຜູ້ຍິງເຮັດວຽກເນາະ ເພາະວ່າຜູ້ຊາຍເຮັດວຽກຫຼາຍແລ້ວຕອນກາງຄືນ. ມ່ວນແຮງ ມ່ວນແຮງນະ. ຜູ້ຊາຍກໍເຮັດວຽກເດ້ກາງຄືນ ຜູ້ຍິງເຮັດວຽກກາງເວັນ. ແມ່ນບໍ່ລູກ? ແມ່ນໆໆ. ເອີ ເຮັດວຽກຍາມຄືນ. ແມ່ນ. ເອົາ ຍາວຕໍ່ທຸກຄົນ. ໂອ້ ເສື້ອມາແຕ່ໃສນີ້? ບ່າວໄທບ້ານບໍ່ນີ້? ເອີ ເຫັນບໍ່ ຮຽບຮ້ອຍເດີ. ຜູ້ບ່າວ ບ່າວໄທບ້ານທີ່ຈິງໃຈ. ເອີ ບໍ່ຍາກ ບໍ່ຍາກ. ໂອ້ຍ ເອົາ ເຮັດແມ່ ເຮັດແມ່ ເຮັດ. ໂອ້ຍ ຍັງໜ້ອຍໜຶ່ງ ໜ້ອຍໜຶ່ງ. ເອົາອີກ ບໍ່ພໍ 5 ນາທີກໍແປນແລ້ວແຖວນີ້. ດຽວຊິອັບເດດໃຫ້ພີ່ນ້ອງເບິ່ງ. ເອົາ ພີ່ນ້ອງ ຕອນນີ້ຮຽບຮ້ອຍເນາະ ຕອນນີ້ ປ່າແຄມທາງ ຕິດກັບທາງດຳເລີຍ. ແລ້ວ ແລ້ວພີ່ນ້ອງ ສົມບູນແລ້ວ ຍັງແຕ່ໝາກຫຍ້າ ແຕ່ວ່າສົງໄສເພິ່ນຊິເອົາຈັກຕັດແລ້ວ ເພາະວ່າລອງທາງແລ້ວ ມັນຍາກທຸກຄົນ ຂ້າມແລ້ວ. ຕອນນີ້ກຳລັງຊິເຂົ້າໄປລວມ ບໍ່ຮູ້ວ່າເພິ່ນຊິແຕ່ງໄວ້ຫຍັງອີກເນາະ ວ່າຊິເຮັດວຽກຫຍັງຕໍ່ ຫຼືວ່າພໍສ່ຳນີ້ບໍ່? ຣີວິວລົດ. ເອີ ສຳພາດ ສຳພາດ ພໍ່ໃຫຍ່ຫ່ຽວ ທາງຍາວບ້ານ ສຳພາດ ພໍ່ໃຫຍ່ຫ່ຽວນີ້. ເອີ ພໍ່ໃຫຍ່ຫ່ຽວວ່າຊັ້ນ ພໍ່ໃຫຍ່ຫ່ຽວບ້ານປະກໍ ຫົວໜ້າ. ສະເພາະຫຼອກແລ້ວອັນນີ້ ລາວຈ່ອຍ ລາວກົງລົດລາວໃຫຍ່ຫຼາຍ. ສຳພາດແດ່ ພວກເປັນສຳພາດແດ່. ລາວຖີບໄປຫຼາຍແລ້ວອັນນີ້ ກົງລົດມັນໃຫຍ່ແຮງ. ແລ້ວເລີຍເດ້ ຄັນວ່າຊິຕໍ່ມີແຕ່ບັກຫຍ້າ ເປັນທິດກໍບໍ່ແລ້ວ. ຈັກຕັດແຫຼະ. ເອົາ ທຸກຄົນ ຕອນນີ້ກໍຖືວ່າແລ້ວເດ້ເນາະ. ບໍ່ຮູ້ວ່າຊິໄປຕໍ່ວຽກໃດ. ມື້ນີ້ກະໄດ້ມາອອກແຮງງານນຳເຂົາເຈົ້າ ມາອອກແຮງງານນຳໝູ່ບ້ານ ເປັນວຽກລວມທຸກຄົນ. ເປັນການຖາງປ່າຂ້າງໂຮງຮຽນປະຖົມເລັກນ້ອຍ ແລ້ວກໍມີຫ້ອງການ ອະນາໄມຫ້ອງການແດ່. ເອົາ ພີ່ນ້ອງ ຜູ້ໃດມັກໃນຄລິບຂອງບ່າວພູຖ່າຍລອບໆໝູ່ບ້ານ ກໍຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເນາະ. ດຽວຊິມີຄລິບໃໝ່ໆອັບເດດໃຫ້ພີ່ນ້ອງໄດ້ເບິ່ງ. ເອົາ ພໍ້ກັນໃນຄລິບຕໍ່ໄປເດີພີ່ນ້ອງເດີ. ຂໍຂອບໃຈ. ເອົາ ຂໍຂອບໃຈ. ຂອບໃຈບໍ່? ເອີ ຂໍຂອບໃຈ. ຝາກຕິດຕາມໄວ້ເດີພີ່ນ້ອງເດີ. ພໍ້ກັນໃນຄລິບຕໍ່ໄປເນາະ. ຢ່າລືມກົດໄລກົດແຊເນາະ. ເອົາ ດົນໆເທື່ອໄດ້ມາເຮັດວຽກບ້ານນຳເຂົາ. ພໍ້ກັນໃນຄລິບຕໍ່ໄປເດີທຸກຄົນເດີ.